ປັນໃດ ລູກໃພ້ໄປນຳກັນລະວ່າ? ນ້ອງ ນ້ອງພອຍ ນ້ອງພອຍ ນ້ອງພອຍບໍ່ໄດ້ມາ ຍັງບໍ່ໄດ້ມາ. ເມື່ອວານນີ້ໂທ ແລງວານນີ້ ຍາມກໍໂທແອກະ ໂທວ່າຍັງຄາວຽກ. ຈັກວຽກ ວຽກເພິ່ນບໍ່ຮູ້ ວຽກສ່ວນຕົວຂອງເພິ່ນນັ້ນແຫຼະ. ເຮົາກໍບໍ່ຢາກເວົ້າໄປຫຼາຍ ພີ່ນ້ອງເອີຍເນາະ. ພຸ້ນແຫຼະ ດຽວໃຫ້ທັງນ້ອງໆເພິ່ນເຄຍກັນເອງກ່ອນເນາະ ເຮົາກໍບໍ່ຈັກ. ໂຕນີ້ກໍ ຄັນລູກວ່າມີວຽກກໍວຽກເນາະ. ໂດຍ. ກໍຄືວ່າແຫຼະ ພີ່ນ້ອງເອີຍເນາະ. ບໍ່ຢາກເວົ້າຫຼາຍ ມີແຕ່ວ່າເບິ່ງທາງນ້ອງໆເພິ່ນກ່ອນເນາະ. ມີຫຍັງກໍໄດ້ ໃຫ້ທາງນ້ອງເພິ່ນດີຄັກແດ່ແຫຼະ. ນ້ອງຕຸທອງເປັນຈັ່ງໃດ? ດີຄັກແລ້ວ ດີຄັກແລ້ວ. ແຕ່ເລື່ອງຄະດີກໍຍັງບໍ່ຈົບ ຍັງບໍ່ແລ້ວຢູ່ເນາະ. ບໍ່ແລ້ວ. ເລື່ອງຄະດີກໍຍັງສືບບໍ່ເຂົ້າ. ໂດຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເດີ ພໍ່ແມ່ພີ່ນ້ອງເດີ. ພົບພໍ້ກັບບ່າວຈິດ ອຸທຸມພອນ ຄືເກົ່າອີກແລ້ວເດີ ອີກແລ້ວເດີ ພີ່ນ້ອງເອີຍ. ເອົາເນາະ ສະບາຍດີ ສະບາຍດີ. ມື້ນີ້ວັນນີ້ເດີ ພີ່ນ້ອງເດີເນາະ ແປກປະຫຼາດ ໄປໃສເບິດ ພີ່ນ້ອງເອີຍເນາະ. ໄປປະບ່າວຈິດເບິດແລ້ວ ບາດນີ້ກໍໄດ້ເນາະ. ມາລະບໍ່ເຫັນໃຜ ພີ່ນ້ອງເອີຍເນາະ. ໄປຢູ່ໃສລະບາດນີ້ເນາະ ຄືງຽບຄືເຫງົາແທ້. ໝູ່ບ້ານທາງນ້ອງໄຊຫຼ້ານີ້ກໍໄດ້ ພີ່ນ້ອງເອີຍ ມີແຕ່ເຮືອນຫຼັງງາມໆເນາະ. ມີແຕ່ເຮືອນຫຼັງໃຫຍ່ໆ ບໍ່ມີໃຜຢູ່ວ່າຊັ້ນ. ໂອ້ຍ ຊິໄດ້ຈັບໃສ່ກະເປົາເອົາເມືອຕັ້ງໄວ້ຢູ່ທາງບ້ານບ່າວຈິດເບິດແລ້ວນີ້ເນາະ ພີ່ນ້ອງເອີຍ. ເບິ່ງ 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 ຄືຍິນສຽງດັງກົກໆແກກໆ ກົກໆແກກໆ ທາງນັ້ນ ພີ່ນ້ອງເອີຍເນາະ. ຜູ້ ໂອ້ຍ ໄປຖາມລາວກ່ອນນາຊັ້ນເນາະ ພີ່ນ້ອງ FC. ກົກໆແກກໆ ກົກໆແກກໆ ຄົນດຽວເນາະ. ດຽວຊິໄປຖາມໄຖ່ເບິ່ງ ມາສອງຄົນເດີ ພໍ່ແມ່ພີ່ນ້ອງ FC ມື້ນີ້ກໍໄດ້ ກັບທາງອັນນ່າ ບ່າວຄຳເພິ່ນ ພີ່ນ້ອງເອີຍ. ສະບາຍດີ ສະບາຍດີ ສະບາຍດີ. ອັນນີ້ກໍກິນຢາດີໄຂ້ແລ້ວເມົາຢາ ພີ່ນ້ອງເອີຍເນາະ. ຢາກຸມຢາກນອນ ຢາກຸມນອນມາສຸດທາງ ອັນນີ້ກໍໄດ້ ຮູ້ສຶກວ່າຊິກິນໄຂ້ຫັ້ນນະ ປຸກເອົາຕະພຶດຕະພືເນາະ ເປັນໄຂ້ເປັນໜາວ. ບ້ານນ້ອງໄໝກໍບໍ່ຢູ່ນີ້ ບ້ານນ້ອງຈ້ອຍກໍບໍ່ຢູ່ນີ້ ນ້ອງດາວກໍບໍ່ຢູ່ນີ້ ນ້ອງໄຊຫຼ້າ ນ້ອງເສືອທອງເດີ ພີ່ນ້ອງເດີ. ບໍ່ຢູ່ ບໍ່ຢູ່ເດີເນາະ. ໄປຊະໄປ ເຂົ້າໄປເບິ່ງໄປຊົມນຳກັນເນາະ ພີ່ນ້ອງເອີຍ. ເອົາ ສະບາຍດີອີກເທື່ອເດີ ພີ່ນ້ອງເດີ ສະບາຍດີ ສະບາຍດີ. ເຮັດຫຍັງກໍໄດ້ເມືອໄວແລ້ວ ກໍເປັນແນວນີ້ເນາະ ມິດຈີລີເນາະ. ວ່າຊິເມືອຄ່ຳພຸ້ນເດ້ ວ່າຊິເມືອກິນເຂົ້າແລງພຸ້ນເດ້ ວ່າຊິເມືອນຳ ຊິເມືອບ້ານ ຕັ້ງຈິດຕັ້ງໃຈວ່າຊິໄດ້ກິນເຂົ້າແລງນຳໄດ້ມື້ນີ້ ເປັນແບບນີ້ບໍ່ໄດ້ກິນເຂົ້າແລງນຳແລ້ວ ແບບນີ້ເນາະ. ເອົາ ທາງແກ້ວ ສະບາຍດີ ສະບາຍດີ. ກໍເຫັນໜ້າເຫັນຕາເນາະ ຄົນວຽກຫຼາຍນີ້. ໄດ້ຄືວ່ານີ້ເຂົາໄປກິນປາຢູ່ນາໝູ່ ໄດ້ກິນຢູ່ບໍ່? ໄດ້ຫຼາຍຢູ່ບໍ່? ກໍໄດ້ຢູ່ ໄດ້ຢູ່ ກໍປັນກັນ ປາຫຍັງ ປາຫຍັງ ປາໜອງ ປາຫ້ວຍ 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 ປາທຳມະຊາດເດ້ນະເນາະ. ປາຄໍປາດຸກນະ ຄໍປາດຸກເນາະ. ແຕ່ປາຄໍໃຫຍ່ ຜູ້ລະໂຕຊ່ຳແຂ້ງ ແຂ້ງນີ້ ຄຸ້ມເລີຍພີ່ນ້ອງເອີຍ. ເວົ້າ ຂອງເວົ້າຄົງບໍ່ເຫັນເນາະ ຂອງເວົ້າເຮົາບໍ່ເຫັນມັນກະໃຫຍ່ແລ້ວເນາະ ໂຕໃຫຍ່ໂຕໜຶ່ງ. ພີ່ນ້ອງ ກິນນາໃນບ້ານບໍ່? ເພິ່ນເຊີນໄປກິນເຂົ້າຮ່ວມ ດູດປາ ກິນເຂົ້ານາໃນບ້ານເພິ່ນເນາະ. ໃຊ້ທາງນ້ອງເຮົາຍັງບໍ່ໄດ້ມີບໍ່ທາງນີ້? ຍັງເນາະ ຍັງ. ໂຈະເລີຍ ໂຈະເລີຍ ທາງໃນ ໃຊ່ ໄປ ໄປກ່ອນ ໄປກ່ອນເນາະ ໄປເບິ່ງກ່ອນ ໄປເບິ່ງກ່ອນ. ປັບແຕ່ງນີ້ ເອົານີ້ຂົນລົງມາ ໂຕນີ້ເນາະ ຂົນລົງມານີ້ເນາະ. ມາເບິ່ງກ່ອນພີ່ນ້ອງເອີຍ. ມື້ວານນີ້ເຮັດບໍ່ ວານນີ້ເຮັດບໍ່? ໂອ້ ມື້ນີ້ເປັນຈັ່ງໃດ ມື້ນີ້ຢຸດເລີຍບໍ່ ມື້ນີ້? ມື້ນີ້ຢຸດ ເບິດມື້ເລີຍ ໃສ່ກະແຈເລີຍຢຸດ. ໂອ້ ໂອ້ ສຸດທ້າຍເລີຍນີ້ແມ່ນບໍ່? ສຸດທ້າຍເດ້ພີ່ນ້ອງເອີຍເນາະ. ອັນນີ້ຂຶ້ນກໍຍັງບໍ່ເບິດຊ້ຳນີ້ເນາະ. ໂດຍ. ຕ້ອງໄດ້ໂບກໃໝ່ອີກເດ້ພີ່ນ້ອງເອີຍນີ້ເນາະ ໃຫ້ມັນເຕັມ ໂບກໃໝ່ໃຫ້ມັນເຕັມ ໂບກກະຕີ. ສະແດງວ່າເບິດເທົ່ານີ້ເລີຍ. ໂດຍ. ດຳເນີນການຕໍ່ບໍ່ໄດ້ບັດ. ໄດ້ກະຢືມຈ່າຍນ້ອງຈ້ອຍນະ. ແມ່ນບໍ່? ກະຢືມໄດ້ຢູ່. ຊາຍນະ? ເອີ ຢືມຈ່າຍນ້ອງຈ້ອຍ ຊາຍນ້ອງຈ້ອຍ. ບໍ່ ບໍ່ຢືມກະຢ່າ ເຈົ້າຢືມນະ. ຍັງລະ. ເອີ ບໍ່ຢືມກະຢ່າ ບໍ່ຢືມກະຢ່າເນາະ. ຢືມເປັນໜີ້ເພິ່ນຄືເກົ່າເນາະ. ເອີ ແມ່ນໆໆ ກະຄືວ່າແຫຼະພີ່ນ້ອງເອີຍເນາະ ວ່າຊິມາແຈ້ງຂ່າວດີເນາະ ໃຫ້ນ້ອງຖືທອງ ບັດບໍ່ມີໃຜບັດນີ້ກະໄດ້ ພໍດີວ່າທາງແມ່ເພິ່ນຊື້ຊາຍໃຫ້. ໂດຍ. ເອີ ແມ່ນ ເຫັນວ່າປູນ ມັນຊາຍເບິດເນາະ. ໂດຍ. ຊາຍເບິດແດ່ ເລີຍວ່າຊິຊື້ມາໃຫ້ ແລ້ວມື້ນີ້ປ່ຽນແຜນແລ້ວຊັ້ນ ພີ່ນ້ອງເອີຍເນາະ. ຖ້າມື້ໃໝ່ເນາະ. ໂດຍ. ຖ້າມື້ທາງນ້ອງໆເພິ່ນມາຢູ່ນີ້ແຫຼະ ໄປໃສເບິດແລ້ວ? ເອົາ ລືມຖາມຊະບໍ່ພີ່? ໂດຍ. ໄປໃສເບິດ ໄປໃສເບິດ? ເພິ່ນວ່າໄປຫຼິ້ນລູກໄຟກັນ ບໍ່ສົງເພິ່ນ. ໂອ້ ບ້ານລູກເຂີຍ. ເອົາ ໄປຫຼິ້ນບຸນບ້ານລູກເຂີຍ. ໂດຍ. ແມ່ເຖົ້າກໍໄປນຳບໍ່? ບໍ່ ແມ່ເຖົ້າໄປຫາຂຸດແມງກີນູນ. ບໍ່ສົນໃຈລຳດັບຊີບເລີຍນີ້ເນາະ. ເຮົາບໍ່ມີຜູ້ຢູ່ເຮືອນເດ້. ບໍ່ ມີແຕ່ສອງເຖົ້າຢູ່ເຮືອນ. ສອງເຖົ້າຢູ່ເຮືອນ. ສອງເຖົ້າເຝົ້າເຮືອນເນາະ ວ່າໄດ້ກໍໄດ້. ໂດຍ. ເອີ ໄປພຸ້ນເບິດເລີຍ ບຸນບັ້ງໄຟ. ໂດຍ. ບ້ານບໍ່ສົງເພິ່ນວ່າໄປ ພີ່ນ້ອງເອີຍ. ຈົບແລ້ວບາດນີ້ເນາະ ບຸນບັ້ງໄຟແລ້ວ ອວຍໜ້າເຂົ້າຍາມໄຮ່ຍາມນາແລ້ວບາດນີ້ເນາະ. ຕຽມລົງນາແລ້ວບາດ. ຍັງຫາເງິນຫາຄຳຍັງບໍ່ໄດ້ຢູ່ພີ່ນ້ອງເອີຍ. ດຳນາອີກແລ້ວເນາະ. ໂອ້ຍ ເຮັດຫຍັງຍັງບໍ່ເປັນຊິ້ນເປັນອັນຢູ່ເລີຍລະ. ບາງໜຶ່ງດຽວກ່ຽວແລ້ວມັນຊິດຳນາຢູ່ເນາະ. ແມ່ນ ຄືວ່າໄວຢູ່ນະ ໄວ ໄວ ເບິ່ງນີ້ ໄວເຕີບ. ເອົາ ພີ່ນ້ອງເອີຍ ມີແຕ່ມື້ນີ້ນະວ່າຊິຊື້ຊາຍແດ່ເນາະ ແລ້ວກໍປະເພດພວກປູນຫັ້ນແຫຼະ. ໂດຍ. ປູນຍັງປະມານຈັກສອບບໍ່ ໄດ້ນັບຢູ່ບໍ່? ບໍ່ໄດ້ນັບເລີຍ. ມາໄປວານນີ້ກໍມາຄ່ຳ ຍໍຕູ້ຜົງຊ່ວຍເພິ່ນ. ໂອ້ ຮຽບຮ້ອຍແລ້ວ ຍໍແລ້ວ? ຍັງບໍ່ແລ້ວ ຍັງຫາກໍຍໍສີ່ຕົວ. ຍັງອີກສີ່. ບາດນີ້ເຮົາເອົາດຶງເອົາເດ້. ໃສ່ຄົນດຶງ ດຶງໝາກລັອກແດ່ ໝາກ ຂຶ້ນຊື່ຕິ ໝາກລັອກແດ່ ດຶງເອົາແດ່ ຂຶ້ນ. ອໍ ໂດຍ ໂດຍ ໂດຍ. ເສົາໃຫຍ່ເດ້ ເສົາ ເສົາໃຫຍ່ເນາະ. ເສົາໜາ 50 ພຸ້ນແຫຼະ. ອໍ ເຕີບໜຶ່ງຢູ່ເດ້ 50 ເນາະ. ໂອ້ ເສົາຈິກ ເສົາມີກົມ. ເອົາຊະ ຜູ້ໃດມີໂອກາດມີເວລາ ພີ່ນ້ອງເດີ ຊິເຂົ້າໄປເບິ່ງ. ໂດຍ. ພໍດີ ຍາຄູກໍຢາກໃຫ້ທັງຜູ້ບ່າວເຂົາເຂົ້າໄປຫຼິ້ນນຳເດີ. ຖ່າຍພໍຖ່າຍໄດ້ FC ຜູ້ໄດ້ເບິ່ງນຳ. ໂອ້ ຄືຍິນແຕ່ວ່າເສົາໃຫຍ່ ເສົາໃຫຍ່ແທ້ຕິ ໃຫຍ່ສ່ຳໃດເນາະ. ໂດຍ. ເວົ້າບໍ່ຊ່າງເດ້ ລາງເທື່ອລາງທີຜູ້ຫຼັກຜູ້ໃຫຍ່ເພິ່ນຢາກເຮັດບຸນເຮັດສິນຢູ່ນຳວັດນຳວານີ້ກໍ ແມ່ນ ມີຫຼາຍເດ້ເນາະ. ໂດຍ. ພຸ້ນນະ ດຽວຟັງເບິ່ງຈັກມື້ຈັກໃດກ່ອນເນາະ. ໂດຍ. ເຮົາພ້ອມຫູພ້ອມຕາກັນກ່ອນໄດ້ລະ. ຕອນນີ້ມັນຮູ້ສຶກວ່າຍັງເກິ່ງປຶງເກິ່ງປາງຢູ່ ກໍເລີຍວ່າ ເອົ້າ ຈົບຈາກຄລິບນີ້ກໍເມືອຄືກັນແລ້ວ. ເອີ ພໍດີໄປເບິດເລີຍເນາະ. ໂດຍ. ຝານີ້ກໍຍັງຫຼາຍເຕີບຢູ່. ທາງໃນນັ້ນຍັງເລີຍທາງນັ້ນເນາະ. ຍັງສີ່ ຕົວນີ້ຍັງສາມ ຕົວນີ້ຍັງສາມ ຕົວນີ້ຍັງສີ່ ຕົວນີ້ຍັງເຈັດ ທາງນອກເລີຍ. ທາງນອກກໍຍັງເນາະ ທາງນອກກໍຍັງ. ພໍດີວ່າມີ ເບິ່ງ ຊິລອງໄລ່ເບິ່ງ. ພໍດີວ່າຕັ້ງຈິດຕັ້ງໃຈຢູ່ມື້ນີ້ວ່າຊິເອົາຊາຍ ເອົາປູນ ແລ້ວກະອັນນ່າ ຢາແນວເນາະ ມາໃຫ້ພວກທາງເອື້ອຍຫວຽດເພິ່ນນັ້ນແຫຼະ. ໂດຍ. ກໍເລີຍປ່ຽນແຜນໂທບອກເອື້ອຍຫວຽດວ່າ ໂອ້ຍ ບໍ່ໄດ້ເລີຍ ບໍ່ມາກະຢ່າມື້ນີ້ວ່າ ບໍ່ພໍ້ໄດ໋ ບໍ່ພໍ້ ບໍ່ມີໃຜຢູ່ວ່າຊັ້ນເນາະ. ເອົາ ຊັ້ນກໍໄດ້ວ່າຊັ້ນຫັ້ນນະ. ກໍເລີຍວ່າພຸ້ນແຫຼະ ດຽວມື້ໃໝ່ພີ່ນ້ອງເອີຍ ວ່າຊິໄປຫານ້ອງດາວເພິ່ນນຳພ້ອມແດ່ ບອກກັບທາງຜູ້ຫຼັກຜູ້ໃຫຍ່ເພິ່ນວ່າຊິມາຫານ້ອງດາວ ພໍດີວ່າມີວຽກນຳນ້ອງເພິ່ນພ້ອມ. ໂດຍ. ໄປເບິດຜູ້ຄົນເລີຍ. ເດີນໄປ ເດີນບໍ່ຢູ່ດອກນ້ອງດາວ. ເພາະວ່າເພິ່ນນຳຫຼັງກັນອອກແຕ່ ຕາມຫຼັງ ຕາມຫຼັງກັນເລີຍ. ໂດຍ. ນ້ອງຈ້ອຍເນາະ ນ້ອງຈ້ອຍ ນ້ອງດາວ ນ້ອງຖືທອງ ນ້ອງ ຫຼ້າ. ໄປພຸ້ນເລີຍ. ເປັນໄດຫາລູກໃພ້ໄປນຳກັນລະຫວາ? ນ້ອງ ນ້ອງພອຍ ນ້ອງພອຍ ນ້ອງພອຍບໍ່ໄດ້ມາ ຍັງບໍ່ໄດ້ມາ. ມື້ວານນີ້ໂທ ແລງວານນີ້ ຍາມກໍໂທແອກະ ໂທວ່າຍັງຄາວຽກ. ຈັກວຽກເພິ່ນບໍ່ຮູ້ ວຽກສ່ວນຕົວຂອງເພິ່ນນັ້ນແຫຼະ. ນີ້ເຮົາກໍບໍ່ຢາກເວົ້າໄປຫຼາຍ ພີ່ນ້ອງເອີຍເນາະ. ພຸ້ນແຫຼະ ດຽວໃຫ້ທັງນ້ອງໆເພິ່ນເຄຍກັນເອງກ່ອນເນາະ ເຮົາກໍບໍ່ຈັກ. ໂຕນີ້ກໍ ຄັນລູກວ່າມີວຽກກໍວຽກເນາະ. ໂດຍ. ກໍຄືວ່າແຫຼະ ພີ່ນ້ອງເອີຍເນາະ ບໍ່ຢາກເວົ້າຫຼາຍ ມີແຕ່ວ່າເບິ່ງທາງນ້ອງໆເພິ່ນກ່ອນເນາະ. ມີຫຍັງກໍໄດ້ ໃຫ້ທາງນ້ອງເພິ່ນດີຄັກແດ່ແຫຼະ ນ້ອງຕຸທອງເປັນຈັ່ງໃດ? ດີຄັກແລ້ວ ດີຄັກແລ້ວ. ແຕ່ເລື່ອງຄະດີກໍຍັງບໍ່ຈົບ ຍັງບໍ່ແລ້ວຢູ່ເນາະ. ບໍ່ແລ້ວ. ລາວເລື່ອງຄະດີກໍຍັງສືບບໍ່ເຂົ້າບໍ່ອອກນີ້ນະ. ວ່າຊິໃຫ້ເພິ່ນແບບທຳລາວບາຊີກະ ເພິ່ນເຈົ້າໜ້າທີ່ເພິ່ນວ່າບໍ່ຟ້າວ ສືບເບິ່ງກ່ອນ ສືບຢາກຫາຜູ້ບົງການໃຫຍ່ ຜູ້ຫົວໂຈກມັນຢູ່ໃສ ເພິ່ນວ່າ. ເພິ່ນຍັງບໍ່ເຄຍງ່າຍນະ. ທັງເຈົ້າພໍ່ເຈົ້າແມ່ ທັງຜູ້ຖືກຈັບ ຢາກເຂົ້າໄປເຄຍ ເພິ່ນເຈົ້າໜ້າທີ່ເພິ່ນບໍ່ໃຫ້ເຄຍ ເພາະວ່າໄປຕາມກົດລະບຽບບ້ານເມືອງ. ເພິ່ນປິດໄວ້ແລ້ວເນາະ. ໂດຍ. ປິດໄວ້ໃຫ້ແລ້ວ ຄືຍັງບໍ່ທັນອອກເລີຍຕອນນີ້ກໍໄດ້. ໂດຍ. ອັນນັ້ນເນາະ ຍັງບໍ່ແລ້ວບໍ່ທົ່ວເດ້ນີ້ກໍໄດ້ ພີ່ນ້ອງເອີຍ. ຈັກອັນໃດຢາກໃຫ້ເຮົານຳແດ່ກໍມີເດ້ ບໍ່ຊ່າງເດ້ເນາະ ມັນເຫິງແຮງເດ້ເນາະ. ໂດຍ. ເພິ່ນຄິດວ່າເຮົານີ້ຊິແບບຈ້າງເຈົ້າໜ້າທີ່ກໍບໍ່ຮູ້ແຫຼະ. ກໍບໍ່ມີໄດ໋ເນາະ ບໍ່ມີບໍ່ຄິດແຫຼະ. ທີ່ຈິງເຮົາບໍ່ມີຫຍັງ ເງິນກໍຖົມແລ້ວວ່າຊັ້ນນະ. ເຮົາບໍ່ໄດ້ກົດດັນພໍ່ແມ່ໄປໄດ້ໝົດ ເຮົາບໍ່ໄດ້ທັນອອກເງິນ ພໍແຕ່ໜ້ອຍດຽວ ບໍ່ເຄີຍອອກເງິນເລີຍ ວ່າໃຫ້ເຈົ້າໜ້າທີ່ເທົ່ານັ້ນ ລ້ານເທົ່ານີ້ລ້ານນັ້ນ ບໍ່ເຄີຍ. ແມ່ນ ເຮົາກໍແລ່ນໄປຕາມອັນນັ້ນມັນເດ້. ໂດຍ. ມື້ຫຍັງກໍຊື້ແຕ່ M100 ຂະໜາດໃດ. ເອົາໄປກໍໄດ້ນະ. ນັ້ນແຫຼະ ພີ່ນ້ອງເອີຍ ໄປເອົາມາເດັກນ້ອຍເຂົາຮ້າຍກັນຕີກັນເນາະ ເອົາໄປມາຜູ້ໃຫຍ່ແລ້ວຊິມາຜິດໃຈກັນອີກ ແພງອີກເນາະ. ກໍໜ້າຢູ່ເດ້. ຢ້ານຜູ້ໃຫຍ່ຈະຂຶ້ນຢູ່ ເພາະວ່າເພິ່ນກໍເລ່ນເຕັມທີ່ແລ້ວ ທາງເພິ່ນ ວ່າຖ້າໄປຫາເຈົ້າໜ້າທີ່ ເຈົ້າໜ້າທີ່ຍັງວ່າບໍ່ໃຫ້ເຄຍຢູ່. ໂອ້ ຊິໄປຂຶ້ນນາແທ້ ວ່າສ່ຳນີ້ກໍຍັງບໍ່ໃຫ້ເຄຍ. ຄື ຄິດວ່າ ເອົ້າ ຊ່າງແກ້ວ ເຂົາເຈົ້າຖົມເງິນແລ້ວລະຕິ ແບບນີ້ ເພິ່ນແຮງຊ້າຢູ່ແລ້ວເນາະ. ແຮງຊ້າຢູ່ ແຮງຊ້າຢູ່ເລີຍ ວ່າຈະໄດ້ຊ່າງແກ້ວຮັບເງິນ ແກ້ວຮັບເງິນ ຊ່າງແກ້ວບອກແລ້ວຕິ ຈັ່ງໃດຊ່າງແກ້ວ ໂອ້ ວ່າຊັ້ນນະ. ທີ່ຈິງບໍ່ໄດ້ໃຊ້ເງິນເດີພີ່ນ້ອງເດີ ບໍ່ໄດ້ໃຊ້ເງິນ ມີແຕ່ເບິ່ງຫັ້ນແຫຼະ ພີ່ນ້ອງເອີຍ ໄປຕາມລະບຽບ ລະບຽບບ້ານເມືອງ ລະບຽບແບບໃດມັນກໍໄປຕາມລະບຽບໄປຊັ້ນ. ຕາມເຂົາກົດໝາຍແທ້ໆ ກໍຢາກເຫັນວ່າ ປືນນີ້ເປັນປືນຂອງແທ້ຫຼືຂອງຈິງ ມັນຕ້ອງດຳເນີນຄະດີ. ປອມຫຼືແທ້ກໍມັນຕ້ອງດຳເນີນການຢູ່ແລ້ວ ດຳເນີນການຢູ່ແລ້ວ. ເລື່ອງຄະດີ ມັນ ໂຕນີ້ ມັນບໍ່ແມ່ນແນວເນາະ. ໂດຍ. ຢູ່ໃນຂະນະທີ່ເຮົາຕົກໃຈຢູ່ແລ້ວນະ ແຮ່ງມາຂູ່ຫັ້ນນະ ໂຕນີ້ມັນກໍຜິດຢູ່ເດີພີ່ນ້ອງເດີ. ຢ້ານວ່າທາງຍາດຕິພີ່ນ້ອງເພິ່ນໄດ້ເບິ່ງໄດ້ຊົມຄລິບເນາະ. ໂດຍ. ເພິ່ນກໍເຮັດໄປຕາມຂັ້ນຕອນນັ້ນແຫຼະ. ແຕ່ຈິງໆ ເຮົາກໍບໍ່ໄດ້ຢາກໃຫ້ມັນເປັນແນວນີ້ເດ້. ແມ່ນ. ເຮົາບໍ່ຢາກໃຫ້ມັນເປັນ ແຕ່ວ່າມັນເກີດຂຶ້ນກັບໃຜກໍບໍ່ດີໄດ໋. ລາງເທື່ອລາງທີລູກເຮົາໄປເຮັດເພິ່ນພຸ້ນ ກໍບໍ່ດີ ມັນກໍບໍ່ດີເນາະ. ມາທີ່ກໍບໍ່ດີ ມັນບໍ່ດີທັງສອງຝ່າຍຫັ້ນແຫຼະ. ໂດຍ. ຖ້າຫາກວ່າຖືກໃຜແລ້ວກໍໄດ້ນະ. ແມ່ນ. ແຕ່ວ່າພໍມັນເກີດຂຶ້ນແບບນີ້ ເພິ່ນກໍເລີຍເຮັດໄປຕາມໜ້າທີ່ເນາະ. ເອົາ ມີແຕ່ເບິ່ງໄປຟັງໄປພີ່ນ້ອງເອີຍ. ກຸ້ມໃຈຫຼາຍເລື່ອງຫຼາຍແນວແດ່. ໂດຍ. ເນາະ. ໂດຍ. ມີແຕ່ເລື່ອງມີແຕ່ລາວພີ່ນ້ອງເອີຍເນາະ. FC ເພິ່ນກໍ ໂອ້ຍ ກໍບາບຊ່າງແກ້ວເດ້ວ່າຊັ້ນເນາະ. ຊິຈ່ອຍຍ້ອນເດ້ເນາະວ່າ ກໍປວດຫົວຢູ່ ປວດຫົວຢູ່ບໍ່? ໂດຍ. ຄິດນຳ ບາງເທື່ອເຈົ້າໜ້າທີ່ໂທເຂົ້າມາມື້ໜຶ່ງສາມເທື່ອກໍມີ. ຂີ້ງໍ້ຢູ່ບໍ່ ເວລາເຈົ້າ ໂອ້ຍ ມາແລ້ວຕິ ເວົ້າແມ່ນບໍ່? ຖາມຈັ່ງຊັ້ນຖາມຈັ່ງຊີ້ກໍຕອບໄປຕາມຄວາມຈິງຫັ້ນແຫຼະ. ເຮົາກໍຕອບຕາມຄວາມຈິງ ເຮົາກໍບໍ່ເຄີຍແຕ່ງ ນັ້ນບໍ່ຮູ້ ຄືເຮົາບໍ່ຮູ້ ເຂົາກໍສົງໄສຜູ້ໃດຢູ່ເຂດນັ້ນເຂດນີ້ ເຮົາກໍບໍ່ຮູ້. ບໍ່ຮູ້ ຜູ້ສົງໄສຖາມລູກ ລູກກໍວ່າປິດໜ້າປິດຕາຢ່າງດຽວ ເຮົາກໍບໍ່ຮູ້ຈັກນຳ. ເພິ່ນບໍ່ໄດ້ຖາມຜູ້ຍິງບໍ່? ເຂົາກໍບໍ່ຮູ້ອີກ. ຖາມຜູ້ຍິງ ບໍ່ຮູ້ຄືກັນ. ນັ້ນນະ ໄປສາຟັງເບິ່ງເນາະ FC ເນາະ ວ່າທາງເຈົ້າໜ້າທີ່ເພິ່ນຊິເຮັດແບບໃດເນາະ ໂຕນີ້ກໍໄດ້. ແຕ່ວ່າຍັງບໍ່ເຂົ້າໃຈກັນນະເນາະ ໄວລຸ້ນກັບໄວລຸ້ນນີ້ຍັງບໍ່ເຂົ້າໃຈກັນດອກ ເບິ່ງເອົານະ ຊົງຊິບາດໝາງກັນຢູ່ເດ້ພີ່ນ້ອງເບິ່ງ. ແຕ່ໄປມື້ນີ້ກໍວ່າຊິໃຫ້ອັນແຫ່ໄຟແລ້ວໃຫ້ມາເດີ ພວກນີ້ ບໍ່ໃຫ້ຢູ່ກາງຄືນ. ໂອ້ຍ ຢ່າ ເພາະວ່າສ່ຽງ ສ່ຽງ ສ່ຽງ ສ່ຽງຫຼາຍ ສ່ຽງອັນຕະລາຍຫຼາຍ. ໄວລຸ້ນຫຼາຍເດ້ພີ່ນ້ອງເອີຍ ຍອມຮັບວ່າໄວລຸ້ນຫຼາຍແຮງອີ່ຫຼີ. ໄປມື້ນີ້ບໍ່ຈັກໝູ່ຊິຄິດແນວໃດກັບເຮົາເນາະ. ມັນທຸກດ້ານ ເຂົາວ່າໃຫ້ຊວນຊິມາ. ຄັນເຮົາບໍ່ໄປແທ້ໆ ຍັງກະເຊີນວ່າໄປຫຼິ້ນກະຄ່ຳໆຄືນແຮງເຕັກແລ້ວ. ລະວັງເອົາເນາະ. ລະວັງເອົາພີ່ນ້ອງເອີຍ. ໄປຊະໄປ ອອກມາຂ້າງນອກບາດນີ້ກະໄດ້ເນາະ ຮ້ອນກ່ອນພີ່ນ້ອງເອີຍ. ບໍ່ໄດ້ເດ້ເນາະ ທາງນີ້ເນາະ. ຖືວ່າມີຄວາມຄືບໜ້າໄປຢູ່ພີ່ນ້ອງເອີຍ. ວ່າເຂົາຍັງວ່າເປັນເກົ່າບໍ່ໄດ້ວ່າຊັ້ນນະ. ທັງກະແມ່ລາວກະເບິ່ງຢູ່ເນາະ ກະຍັງເຫຼືອກ່ອງນີ້ນັ້ນລະບາດນີ້. ໂດຍ ເທົ່ານັ້ນເນາະ. ເຫຼືອເທົ່ານັ້ນ ກະເທີນເນາະ ແມ່ນບໍ່? ໂດຍ. ເພິ່ນຊິສາບດິນຢູ່ມື້ນີ້ ສາບດິນເນາະ ເຫຼັ້ມອອກແຖວນັ້ນແຫຼະ. ເປັນໄປ ບໍ່ໄດ້ຈະຜາທາ. ສາບ ວ່ານ້ອງໆເພິ່ນກະວ່າຊິໄດ້ເຮັດຢູ່ບໍ່ຊັ້ນ ມື້ອື່ນກະເຮັດບໍ່? ກະບໍ່ ວ່າກະກະລໍເລີຍກະໄດ້ ບໍ່ຍາກດອກເນາະ. ເວົ້າຊ່າງໃນເຄື່ອງທີ່ຊິໂທໃຫ້ທາງເຈເພິ່ນເອົາມາສົ່ງລົດນະ ເພື່ອຖ້າບໍ່ຈິດມາ ຢ້ານວ່າມັນສວຍເນາະ. ໂດຍ. ດຽວນັ້ນໂລດພີ່ນ້ອງເອີຍ ບໍ່ຢາກໃຫ້ຖ້າ ຢ້ານວ່າມັນ ຢາກໃຫ້ບ້ານນ້ອງໆເພິ່ນແລ້ວໄວເນາະ. ໂດຍ. ບ້ານນ້ອງເຊລາເພິ່ນກະຍັງຢູ່ພີ່ນ້ອງເອີຍເນາະ ຍັງບໍ່ທັນແລ້ວເທື່ອ ຍັງບໍ່ເປັນພວກສີຫັ້ນແຫຼະເນາະ ຍັງເປັນຄົນໄປສີຢູ່ຄືວ່າແຫຼະ. ມີສີຮອງພື້ນເນາະ. ສີຮອງພື້ນ ແຕ່ວ່າມີສີຮອງພື້ນ ສີພາຍໃນ ກັບສີພາຍໃນ ສີນອກພາຍນອກພໍ ພໍຢູ່ບໍ່? ພໍ ພໍເນາະ. ເອົາ ພີ່ນ້ອງເອີຍ ລໍເບິ່ງລໍຊົມໄປນຳກັນ ລຸ້ນເບິ່ງວ່າຊິເປັນຈັ່ງໃດເດີພີ່ນ້ອງເດີ. ຖືວ່າມາມື້ນີ້ກະມາຖາມໄຖ່ກັບທາງຊ່າງແກ້ວນຳແດ່ ຫຼາຍເລື່ອງຫຼາຍລາວ ບໍ່ໄດ້ພໍ້ແຕ່ເຫິງແລ້ວເນາະ ມີແຕ່ໄປວຽກໄປວຽກເນາະ. ມື້ອື່ນນີ້ກະຖືວ່າບໍ່ຢູ່ອີກແລ້ວ ໄປແລ້ວ ໄດ້ໄປຍໍເສົາ ເສົາປະຕູຄົງຄືເກົ່າ. ໄປເບິ່ງເນາະ ໄປແບບໄປເບິ່ງງານນຳວ່າໃດກໍໄດ້ເນາະ. ໂດຍ ເນາະ ແຕ່ເລື່ອງຄ່າແຮງງານເພິ່ນກໍບໍ່ທັນໄດ້ຕົກລົງກັນຈ້າງ ມີແຕ່ໃຫ້ເບິ່ງ ໃຫ້ມາເບິ່ງນຳຊະກ່ອນ. ເບິ່ງໄປເບິ່ງມາແລ້ວເດ້ເນາະ. ຕັ້ງເສົາຂຶ້ນ ຕັ້ງເສົາຂຶ້ນ ຖ້າຈະຈ້າງກໍຊິແມ່ນຈ້າງອັນເຮັດໂຄງຫຼັງຄາ. ເຮັດໂຄງ ບໍ່ໜ້າໄດ້ມຸງປີ ເພາະວ່າງົບກໍບໍ່ມີເດ້. ມຸງນີ້ເອົາຫຍັງມຸງ? ເອົາອາລູຊິງ. ອາລູຊິງ. ໂດຍ. ມາຕັດບໍ່? ມາຕັດເອົາ ຫຼືວ່າ ເຮົາສັ່ງເພິ່ນຕັດມາໃຫ້ມັນກໍໄດ້. ໂອ້ ຫຼືເຮົາຊິສັ່ງປະມານ 3 ແມັດ 4 ແມັດ ເຮົາມາຕັດເອົາ. ຕັດເອົາ ເຮົາຕ້ອງການສັ້ນສ່ຳໃດ ຍາວສ່ຳໃດ ຕັດເອົາ. ຊິລອນຫັກສີ່ແພັກຫັ້ນເດ້. ເອົາແບບນັ້ນເນາະ ລາຍຫັກສີ່ແພັກ. ແລ້ວແຕ່ເຮົາສັ່ງເນາະ. ໂດຍ. ສັ່ງແບບໃດກໍໄດ້ ແບບນັ້ນ ທາງຮ້ານເຂົາເຈົ້າຈັດໃຫ້. ງຽບເນາະມື້ນີ້ເນາະ ຂຸດແມງຂະໜູນໄດ້ບໍ່ເນາະ ທາງແມ່ເພິ່ນ ໄປຜູ້ດຽວບໍ່? ໄປຜູ້ດຽວ ອອກໄປທາງໃຕ້. ໂອ້ຍເນາະ ປວດເດ້ເນາະ. ເດ້ ພີ່ນ້ອງເອີຍ ແນວນີ້ແຫຼະເນາະ ເຮືອນຊານກໍໄດ້ ຍັງບໍ່ທັນໄດ້ສຳເລັດເທື່ອ ຍັງຫຼາຍ FC ເພິ່ນກໍວ່າ ໂອ້ຍ ບໍ່ຈິດເອີຍ ວ່າຊັ້ນ. ມີພໍ່ແມ່ເພິ່ນຊ່ວຍໆກັນມາ ໄດ້ຖອນວ່າຊັ້ນນະ ພີ່ນ້ອງເອີຍເນາະ. ຊ່ວຍທັງກັບແມ່ທີ່ວ່າຊ່ວຍທັງນ້ອງຊາລາເພິ່ນນຳແດ່ເດີວ່າຊັ້ນເນາະ. ທັງກັບແມ່ເພິ່ນກໍຕັ້ງແຕ່ຕົ້ນຈົນຮອດຕອນນີ້ເລີຍ ທີ່ແມ່ເພິ່ນຄົນໜຶ່ງຄົນດຽວຕອນລຸຍ ແລ້ວກໍຈະມີນ້ອງໆເພິ່ນ ຜູ້ຫຼັກຜູ້ໃຫຍ່ທາງນອກເພິ່ນເສີມກັນເນາະ. ໃຜທີ່ບໍ່ຕິດທຳງານມານີ້ ຄືມີແຕ່ທັງກັບແມ່ເພິ່ນ ແມ່ເພິ່ນກໍຖືວ່ານ້ຳຈິດນ້ຳໃຈ ໂອ້ ເນາະ ຫຼາຍໆໆ ກໍເລີຍວ່າ ເອົ້າ ມື້ນີ້ອົດອີກໄປກ່ອນເດີພີ່ນ້ອງເດີ. ມື້ນີ້ກໍໄດ້ໄປວຽກຫຼາຍວຽກແດ່ ກໍເລີຍເພື່ອຊິມາຮອດກໍ 2-3 ໂມງເລີຍເນາະ. ດີແລ້ວ ເຮົາກໍບໍ່ເມືອຄ່ຳ ເຮົາກໍໄດ້ຊິໄດ້ເມືອຄືກັນແຫຼະ ທີ່ຄິດວ່າຊິເຫັນນ້ອງໆເພິ່ນກໍຢ້ານໄດ້ຄ່ຳຢູ່ ເພື່ອວ່າເຮົາສັ່ງນັ້ນສັ່ງນີ້ມາເນາະ. ໂດຍ. ຈະໄດ້ບໍ່ຄັບ? ໂອເຄແມ່ນບໍ່? ບໍ່ໄດ້ສະ ດຽວມື້ໃໝ່ເນາະ. ໂດຍ. ມື້ໃໝ່ກໍຊິເຂົ້າມາ ໜ້າຈະເປັນມື້ອື່ນເນາະ. ໂດຍ. ເປັນມື້ອື່ນວ່າກັນເດີພີ່ນ້ອງເດີເນາະ. ໄປຊະ ຊ່າງແກ້ວ ຢູ່ດີມີແຮງ. ໂດຍ. ໂອເຄ ສະບາຍດີ ສະບາຍດີ ສະບາຍດີ. ໂອເຄຊັ້ນເນາະ. ມື້ນີ້ມາສ່ຳນີ້ເດີພີ່ນ້ອງເດີ. ພີ່ນ້ອງເອີຍ. ເອົາ ວ່າຊິເມືອແລ້ວ ພີ່ນ້ອງເອີຍ. ເອົາເນາະ ມີແນວມາຕ້ອນບໍ່ມື້ນີ້ ເບິ່ງດູ. ໂອ້ຍເນາະ ໝົດກຳລັງໃຈໂລດ ພີ່ນ້ອງເອີຍເນາະ. ອັນນີ້ໄປໄກເຕີບບໍ່? ເລາະມາຫັ້ນແຫຼະ. ແມ່ນຂະໜູນໃຫຍ່ເນາະ. ເບິ່ງ ຂໍອະນຸຍາດເບິ່ງເນາະ. ນີ້ເດ້ ພີ່ນ້ອງເອີຍ ເຄີຍໄປຫາສັບຢູ່ບໍ່ເນາະ? ຫາຂຸດແມ່ນບໍ່ນີ້ແມ່? ແມ່ນ. ຫາຂຸດ. ນີ້ເດ້ ພີ່ນ້ອງເອີຍ ໂຕໃຫຍ່ໜຶ່ງ ໄຂ່ເດ້ນີ້ເນາະ. ໂອເຄ ບໍ່ຈັກນີ້ ແຂງເດ້ນີ້ເນາະ. ມັນຢູ່ໃນເຫງົາຫຍັງກໍ? ເຫງົາໄມ້. ເຫງົາໄມ້ບໍ່? ເຫງົາໄມ້. ອ້າຍເນາະ ມາແລ້ວນ້ອງໆເພິ່ນບໍ່ຢູ່ນີ້ວ່າ ໂອ້ຍ ວ່າງຽບເຫງົາແທ້ມື້ນີ້ວ່າຫັ້ນນະ. ໃນເມືອປະຍ້ອນເດ້ແບບນີ້ວ່າຫັ້ນນະ. ເມືອບ້ານບ່າວສົງເບິດ. ເມືອບ້ານບ່າວສົງເບິດເນາະ. ໂດຍ. ພີ່ນ້ອງເອີຍ ໄປສະໄປພຸ້ນລະເດີ. ດຽວຊິໄດ້ເມືອກ່ອນ ອັນນີ້ກໍໄດ້. ດຽວຊິເວົ້າບໍ່ຊ່າງ ເລື່ອງທີ່ຊິໄປວຽກຕໍ່ ບໍ່ຈັກທາງເຊໂນພຸ້ນແຫຼະ ພີ່ນ້ອງເອີຍ. ຈັ່ງວ່າກັນໃໝ່ເດີ ພີ່ນ້ອງເດີເນາະ. ເອົາ ລໍຕິດຕາມຮັບຊົມຄລິບຕໍ່ໄປ ພີ່ນ້ອງເອີຍ. ຢູ່ດີມີແຮງເດີ ພີ່ນ້ອງເດີ. ສະບາຍດີ ສະບາຍດີ.